ຈິ້ວ ຈິ້ວ ຈິ້ວ. ຕົວອີ່ຫຼ້າ ເຈົ້າຕົວນັ້ນ ໜຸ່ມອຸບົນເດີພີ່ນ້ອງເດີ ພີ່ນ້ອງໜຸ່ມອຸບົນ ລາງວັນລຳໜຶ່ງລຳດຽວ ພີ່ນ້ອງ ຊະນະເລີຍພີ່ນ້ອງເອີຍນີ້ ມາລຳໜຶ່ງລຳດຽວ. ສະບາຍດີພີ່ນ້ອງປ້ອງປາຍເດີ ມື້ນີ້ເດີ ມື້ນີ້ງານບຸນຊ່ວງເຮືອບ້ານໝາກເຟືອ ມີແຕ່ທ່ານຜູ້ເຊຍຜູ້ຊົມນີ້ ນີ້ FC ພີ່ນ້ອງທາງແກ້ງໂພນສີນີ້ນະ. ໂອ້ ມັນຊິເຫ່ຍ ຢ່າຟ້າວ ຢ່າຟ້າວ ວາງກ່ອນ. ໂອ້ຍ ຄົນເຖິງໂຕ ເຈັບທ້ອງ ຂາດບໍ່ທັນ ຂາດວັກຂາດຕອນພີ່ນ້ອງເອີຍ. ກຳລັງ ເອົ້າ ດຽວ ໂອ້ຍ ຕື່ນເບິ່ງ ສຽງແກັດຫົວ ນີ້ຮະ ເຮຍຕອດມາສະໜັບສະໜູນນະ ເຮຍຕອດທອງສູນທີ່ໂພນລາຍນີ້ແຫຼະ. ປີນັ້ນແຫຼະ ຄືວ່າປະມົງ ບ້ານປາກເຊລຸກຈະປີແລ້ວ ໄປ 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 ຈວດໆ ພີ່ນ້ອງ ຈວດໆ. ເອົາແລ້ວ ວ່າແລ້ວ. ກຳລັງຄຶກຄັກຄຶກຄື້ນເດີພີ່ນ້ອງເດີ. ດີມີແຮງ ຢູ່ດີມີແຮງ. ອັນນີ້ທ່ານຜູ້ຊົມຜູ້ເຊຍພີ່ນ້ອງເອີຍ ແຄມຊຳແຄມເຊນີ້ນະ. ອັນນີ້ຄື FC ອັນນີ້ດີເຈນົງສັກເດີ. ຕອນນີ້ກຳລັງລົງມາພີ່ນ້ອງ ໄປເບິ່ງນີ້ດູຈັກບາດ ຈວດຈາດນີ້ ກຳລັງລົງມາລຳໜຶ່ງລຳດຽວພີ່ນ້ອງ ຊະນະເລີຍພີ່ນ້ອງເອີຍນີ້ ມາລຳໜຶ່ງລຳດຽວ. ຮ້ານຄ້າຂາຍຂະໜົມ ຖ່າຍຢູ່ນີ້ ອັນນີ້ການນຳ ການນຳປາກເຟືອເດີນີ້ເດີນີ້. ເອົາ ຈັ່ງຊີ້ຊະ ບຸນຊ່ວງເຮືອປາກເຟືອເດີ ເຊີນມາມ່ວນເດີ ບຸນຊ່ວງເຮືອປາກເຟືອ. ຂອບໃຈພີ່ນ້ອງ. ຂອບໃຈເດີນັກຂ່າວ. ຫາຫົວ ທີ່ມາລຳດອນຫ້າງຢູ່ນີ້ບໍ່? ມາຢູ່ນີ້ແຫຼະ. ຢູ່ນີ້ບໍ່? ຢູ່ນີ້ບໍ່? ຢູ່ແລ້ວ. ຈັດນະ ບໍ່ຈັດນີ້ນະ. ຢ່າ FC ນະ FC ນະ ປາ ຢາກເບຍ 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 ຢາກເບຍ. ເກນ ເກນ. ຈັດໃຈ ຈິ້ວ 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 ຈິ້ວ. ຕົວອີ່ຫຼ້າ. ພາພີ່ນ້ອງເລາະທ່ຽວຊົມງານບຸນປະຈຳປີປະເພນີບ້ານປາກເຟືອພີ່ນ້ອງ ເລາະໄປເດີພີ່ນ້ອງເດີ. ຈວດ ຈວດ ພີ່ນ້ອງ ພາຊົມງານເດີພີ່ນ້ອງເດີ. ຕອນນີ້ກຳລັງຄຶກຄັກພີ່ນ້ອງ. ໂອ້ຍ ກຳລັງຄຶກຄື້ນຄຶກຄັກພີ່ນ້ອງ. ນີ້ບັກເຂົ້າຫຼາມເດີພີ່ນ້ອງ ອັນນີ້ເຂົ້າຫຼາມເຂົ້າໃໝ່ພີ່ນ້ອງ. ໂອ້ຍ ສາວແຖວບ້ານພີ່ນ້ອງໄປ. ຢ່າເບເດ້ ໄປທາງພຸ້ນກ່ອນເລີຍ ສິລະປິນໄປ. ອັນນີ້ວົງດົນຕີໜຸ່ມອຸບົນເດີພີ່ນ້ອງນີ້ ກຳລັງບັນເລງເພງຢູ່ພີ່ນ້ອງ ກຳລັງຄຶກຄື້ນ ກຳລັງຄຶກຄັກ. ກຳລັງຄຶກຄື້ນ. ເອົາໄປສານຕໍ່ໃຫ້ເພິ່ນອີກ ມອບພິເສດບາດນີ້ ຈັດພິເສດ ພິເສດໃຫ້ແດ່ ຄະນະຄົນຫຼໍ່ຂ້າມປີເດີ. ຄົນຫຼໍ່ຂ້າມປີຈັດໃຫ້ແລ້ວເດີບາດນີ້ເດີ. ພ້ອມດ້ວຍທີມງານເພິ່ນບາດນີ້. ທີມງານຄົນຫຼໍ່ຂ້າມປີມອບໃຫ້ແລ້ວເດີບາດນີ້ເດີ. ທະຫານໃຫຍ່ ພະເຈົ້າອະທິການ ພະຍາ. ອ້າວ. 19 ຮອດ 20 ຢ່າລືມໄປມ່ວນໄປຊື່ນນຳກັນເດີ ຢູ່ທາງ ເຊີ ເອີ ບ້ານແກ້ງໂພສີເຮົາເດີພີ່ນ້ອງເດີ ບ້ານແກ້ງໂພສີ ເປັນງານຊ່ວງເຮືອຍາວຄືກັນເນາະ. ແອວເດີອີແມ່ ແອວເດີ. ຜູ້ສາວມືສອງຂອງອ້າຍ ຄົນມັກມ່ວນພີ່ນ້ອງເອີຍ ເຮັດໃດໄດ້ ລົມນຳອ້າຍດົນໆເດີນາ ບໍ່ໄດ້ຕິດອກ ຄຳຄົນບອກວ່າເປັນຫຍັງ ຄັນແນມຫົວໃຈນ້ອງວ່າງ ເປີດທາງໃຫ້ອ້າຍຢ້ຽມຢາມ ເຖິງນ້ອງເຄີຍເອົາຜົວມາບອກ ເຮີ້ຍ ເຄີຍມີຄູ່ນອນຮ່ວມຫ້ອງມາແລ້ວກໍຕາມ ບໍ່ຕິເຂົ້າເປືອກ ບໍ່ເລືອກເຂົ້າສານເມັດງາມ. ທີມງານຄົນຫຼໍ່ຂ້າມປີ ແອວໂລດເດີ ມື້ນີ້ເດີ. ໄປຮ້ານນ້ອຍ ເອົາໄປຕໍ່ອີກບາດໜຶ່ງພີ່ນ້ອງ ຮ້ານນ້ອຍຮ້ານໃຫຍ່ຢູ່ພີ່ນ້ອງເອີຍ ອາຫານການກິນຂອງແຊບທັງນັ້ນພີ່ນ້ອງ ຂອງແຊບຂອງແຊບຂອງມ່ວນພີ່ນ້ອງ. ຖ່າຍເປັນໃຫ້ມັນສຸດເດີພີ່ນ້ອງເດີ ຄຶກຄັກເດີພີ່ນ້ອງ ຄວາມຍາວປະມານ 200 ແມັດ ມີແຕ່ແຂກພີ່ນ້ອງ ມີແຕ່ຄົນ ມີແຕ່ພີ່ນ້ອງ ນັກຊົມນັກເຊຍເດີພີ່ນ້ອງເດີ. ລົດໄປລົດມາພີ່ນ້ອງ ໂອ້ຍ ມັນເພິ່ນມັນໄປເໜືອຫັ້ນ ວ່າປັນເຂົາ FC ຈະບອກນະພີ່ນ້ອງເດີ ທີ່ພີ່ນ້ອງຈະບອກຕັກປາ ເຈົ້າກ້ອຍທອງດຳນັ້ນເອງ ນີ້ກ້ອຍທອງດຳ ໂອ້ຍ ດຳຈີນ ບ້ານນີ້ເຈັດກໍໄດ້ວ່າຜູ້ໃດຈະດຳ ເອີຍ ຂອບໃຈ ຂອບໃຈ ໂດຍ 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 ທີ່ພີ່ນ້ອງຈະບອກ. ໂອ້ຍ ສະບາຍດີແມ່ຄ້າຕາຫວານ ແມ່ຄ້າຕາຫວານ. ກັບມາແລ້ວ ທີ່ເປັນຂວັນໃຈໂຊເຟີທຸກຄົນ. ສາມຄົນສະໜຸກສະໜານ ສະໜຸກແຊວກັນໄປເລື້ອຍໆ ພີ່ນ້ອງ ມື້ນີ້ເວລາຍັງເວັນຢູ່ດອກພີ່ນ້ອງ. ຊົ່ວ ເກັບໄວ້ໃນຫົວໃຈຊາຍ ເອີ ເອີ ອ້າຍນີ້ຈະມາອີກທີ່ເມືອງໃໝ່ ແວະຮ້ານສາວເຊບັ້ງໄຟ ທີ່ເປັນຂວັນໃຈໂຊເຟີທຸກຄົນ. ເອົາ ຈັດໃຫ້ແລ້ວເດີ ບາດນີ້ ທັງເຈ້ໃຫຍ່ເພິ່ນເດີນທາງມາຈາກຊຳນາດີ ດາວເມຍພີ່ນ້ອງ ດາວໄດ້ຢູ່ບໍ່? ບໍ່ແມ່ນລົດເດີ. ຄັນດາວໄດ້ຄືດາວລົດນີ້ເດີ. ດາວລົດກໍບໍ່ມີ ຊິເອົາເມືອກ່ຽວເຂົ້າຫຼາຍຄົນຢູ່ດອກ. ຄົນຈົນຄືຂ້ອຍ ເງິນຄຳມີໜ້ອຍ ມັນອາລົມເສຍ ໃນໃຈຢາກໄດ້ເມຍ ຕ້ອງມາເສຍອາລົມຍ້ອນເງິນບໍ່ພໍ. ໃນໃຈຢາກໄດ້ເມຍ ຕ້ອງມາເສຍອາລົມຍ້ອນເງິນບໍ່ພໍ. ດາວລົດຍັງດາວໄດ້ ແຕ່ດາວເມຍຄຽງກາຍມີບໍ່ນໍ? ຂອງໂສດມານານ ຍ້ອນວ່າເງິນນັ້ນອ້າຍຍັງບໍ່ພໍ. ຄິດມາແລ້ວຂ້າຂໍ ຄິດມາແລ້ວຂ້າຂໍ ຊິມີບໍ່ນໍບ່ອນໃຫ້ດາວເມຍ ຊິມີບໍ່ນໍບ່ອນໃຫ້ດາວເມຍ. ມ່ວນເດີພີ່ນ້ອງເດີ. ເພງນີ້ມອບໃຫ້ແມ່ໃຫຍ່ບ້ານເພິ່ນເດີ ຊຳນາດີເຮົາ. ພັນລະຍາຂອງຜູ້ໃຫຍ່ສົມບູນເພິ່ນມື້ນີ້ ເດີນທາງມາຈາກເມືອງໜອງບົກ. ພີ່ນ້ອງທັງຊຳນາດີ ແອວແອວ. ແຕ່ວ່າບໍ່ມີບໍລິສັດດາວຮຽງ ແຕ່ວ່າບໍ່ມີບໍລິສັດດາວຮຽງ. ໄອ້ສານຕໍ່ພໍດີ ຜົນງານເພງບາດນີ້ພີ່ນ້ອງນະ ຢ່າວ່າລົງ ຢ່າວ່າລຸກຈາກເວທີ. ເອົາເພງຕາມຄຳຂໍເດີບາດນີ້ເດີ ບໍ່ແມ່ນຕາມໃຈດີເຈ ຕາມໃຈຄົນດູໃສ. ເອົາ ຮ່ວມດ້ວຍກະທັງຄະນະຄົນຫຼໍ່ຂ້າມປີເດີ ຄົນຫຼໍ່ຂ້າມປີມອບໃຫ້ແລ້ວເດີບາດນີ້ເດີ ຮ່ວມດ້ວຍທັງແມ່ໃຫຍ່ບ້ານເຮົາເດີນທາງມາຈາກຊຳນາດີນຳແດ່. ແອວ ແອວ ພີ່ນ້ອງ ແອວ ຢູ່ທັງໂຕະທັງຕັ່ງມື້ນີ້ ຢ່າສຸນັ່ງຢູ່ຫຼາຍເດີ ທີມງານຄົນຫຼໍ່ຂ້າມປີ ຕອນນີ້ນ້ຳເກືອໝູ ເທື່ອທີສາມແລ້ວເດີ ຮອບທີສາມຊົດເຊີຍໃຫ້. ເອົາຄວາມພິເສດ ພິເສດເດີ ຄົນຫຼໍ່ຂ້າມປີ ໂຊເຟີໂດຍສານລະຫວ່າງທາງແຂກເດີ ມາເດີ ມາເດີ ລືມຮັກເກືອໝູວ່າຊັ້ນ ບອກພິເສດ ພິເສດໃຫ້ເດີພີ່ນ້ອງ ສຸຂູສຸຄົນ ກໍຫຼາຍເດີພີ່ນ້ອງເດີ ໄຫຼໄປໄຫຼມາພີ່ນ້ອງ ໂດຍສະເພາະກໍແມ່ນທາງທີມງານເຖົ້າແກ່ແອເດີ ຫຼືວ່າທາງເສຍແອເດີ ທາງມາຈາກຊຳນາດີ ພ້ອມດ້ວຍທີມງານແມ່ໃຫຍ່ບ້ານດ້ວຍເດີ ແມ່ໃຫຍ່ບ້ານເດີ ເພິ່ນກໍບໍ່ສົມຊິອອກງານດອກວ່າ ເດີນທາງມາຈາກຊຳນາດີ. ໂອ້ຍ ເອັຟຊີກໍໄດ້. າຍເຊື້ອ. ອັນນີ້ທີມງານໜຸ່ມອຸບົນເດີພີ່ນ້ອງເດີ ທີມງານໜຸ່ມອຸບົນ ລາງວັນ ລາຄາເທົ່າໃດເນາະ? ລັງລະ 250,000 ລັງເທົ່າໃດ? ຮະ? ພີ່ນ້ອງຄົນໃດຊິມາອຸດໜູນເດີ ແລ້ວກໍໄດ້ ອື່ນກໍໄດ້. ເຈ້ໃຫຍ່ໃຈດີ ລາຄາ 250,000 ແຖມນ້ຳແຂງພີ່ນ້ອງ. ສຳລັບໃນພາກກາງເວັນມື້ນີ້ ສະໜຸກສະໜານມ່ວນຊື່ນແຊວກັນໄປ ພີ່ນ້ອງບ້ານເຮົາ ບ້ານເຈົ້າພາບພັດເຮືອ ເມືອງໄຊບູລີ ແຂວງສະຫວັນນະເຂດ ຢ້ຽມມາ. ກັບກ່ອນພີ່ນ້ອງ ກັບທາງນີ້ແລ້ວບັດນີ້ນະພີ່ນ້ອງເດີ ກັບໄປກັບມາພີ່ນ້ອງ. ເອົາ ມັນກໍມາຕາຍ ມັນຈະຮອດໄວພີ້ ຈັກໄວແທ້ ກິນແລ້ວມັນວ່າ ໂອ້ຍ ມາ ກິນໄປ ໄປ ໄປເອົາມາອີກລັງໜຶ່ງ ກູຈະໄປນີ້ກ່ອນ ນີ້ກູໄປຄາວດຽວນີ້ນະ. ບໍ່ ໄປເອົາມາລັງໜຶ່ງ ຢ່າມາຊາດມັນຫຍຸ້ງ ໄປເອົາມາຫົກຂວດ. ໂອ້ຍ ຢ່າຫຍຸ້ງວະ. ເອີ ເຈັດ ກູກັບມຶງບໍ່ຖາມກັນ. ໂອ້ຍ ກັນໄປວຽກກ່ອນກວ່າ ໂອ້ຍ. ເອົາໄວ້ກ່ອນສອງຂວດ. ໄປກ່ອນ ໄປກ່ອນ ໄປນີ້ກ່ອນ ໄປວຽກກ່ອນ. ນີ້ໄປນີ້ຫາເຂົານີ້. ໂດດກະໂດດເນາະ ຈັ່ງແມ່ນມັນຫຍຸ້ງ FC ນີ້ກໍໄດ້ ຈັ່ງແມ່ນ FC ຫຍຸ້ງ. ເອົາໂລດ ເອົາໂລດ ມັນສວຍ ເຂົ້າທ້ອງແລ້ວເປັນຈັ່ງໃດ. ໂອ້ ບາດນີ້ອັນຕະລາຍຂະໜາດ ຫຍຸ້ງຂະໜາດປານນັ້ນວ່າ ໂອ້ຍ FC ຊ້ຳເນາະ ດີຫຍຸ້ງຂະໜາດນັ້ນ. ດີເຈກຳລັງກິນເຂົ້າຫຼາມເດີ ປາເຂົ້າຫຼາມແຕ່ບັ້ງໃຫຍ່ໆ ແຕ່ວ່າຄຶກໆ ພີ່ນ້ອງ. ຄັນບໍ່ຂາຍຢູ່ຫຼັກສີ່ບໍ່ມາດອກ ໄປເຂົ້າຫຼາມນີ້ ບັ້ງເຂົ້າຫຼາມນະ ສາມບັ້ງ 10 ເພິ່ນຂາຍນະ ຂາຍຢູ່ຫຼັກສີ່ຈັ່ງໝານ. ຢ່າມາເວົ້າ ຢ່າພາບກວ່າ. ມັນໄປກິນໄມ້. ເຄື່ອງດື່ມທັງຫຼາຍເຫຼົ່ານີ້ພຽບ ພີ່ນ້ອງເອີຍ ບັດນີ້. ຂອບໃຈເດີ FC ຂອບໃຈ ຂອບໃຈ. ຂອງຄ້າຂອງຂາຍພີ່ນ້ອງ ໝາກແຂ້ງໝາກດິບມີເບິດພີ່ນ້ອງເອີຍ. ມາເຈ້ຊື້ໝຶກບໍ່ນີ້ນະ ພີ່ນ້ອງ ໝາກແຂ້ງ ມາແຊບເລີຍພີ່ນ້ອງ. ມາກິນຂອງຢາກພີ່ນ້ອງ ພຽບເລີຍພີ່ນ້ອງເອີຍ. ເອົາກັບມາໝ່ອງເກົ່າເລີຍເດີພີ່ນ້ອງເດີ ບາດນີ້ ເມື່ອກີ້ໄປປ๊ູດ ເກືອບຕາຍຄາບ. ລົງໄປໃສ ລົງກະດົງລະ. ໂອ້ຍ ວ່າກໍວ່າລະ ເດີພີ່ນ້ອງເອີຍ. ຄລິບນີ້ເບິດເທົ່ານີ້ເດີພີ່ນ້ອງເດີ. ຄລິບຂໍຈົບໄວ້ເທົ່ານີ້ກ່ອນ. ພໍ້ກັນຄລິບໃໝ່ເດີ ພົບກັນຄລິບໃໝ່ເດີພີ່ນ້ອງເດີ. ຂອບໃຈພີ່ນ້ອງທຸກຄົນ ຂອບໃຈ FC ພີ່ນ້ອງທຸກຄົນ. ສະບາຍດີພີ່ນ້ອງ.